ເອົາ ຖືວ່າມື້ນີ້ມາດົງລີງມື້ນີ້ເນາະ ນີ້ ມາກັບໃຜ? ມາອັນເບິ່ງພວກເພິ່ນວ່າຊັ້ນຊະ. ສົມມຸດ ໂອ້ ຍັງຍາດກັນບໍ່ນະ? ຢ້ານຫົວ. ໂອ້ຍ ເນາະ ໂອ້ຍ ສວດວ່າຊັ້ນຊະ. ເຈົ້າຈໍ ແຊບແຮງ ເພິ່ນກໍໄດ້ ໂອ້ຍ ໝອກແຄກແມັກ. ອ້າວ ຖືວ່າມື້ນີ້ມາເບິ່ງກົກຍາງໃຫຍ່ເນາະ ພາຄູບາມາເບິ່ງກົກຍາງໃຫຍ່ຢູ່ທີ່ດົງລີງພຸ້ນ ໃຫຍ່ສຸດໆເລີຍພີ່ນ້ອງເອີຍ. ໂອ້ ບໍ່ຢາກເວົ້າເນາະ ຄວາມໃຫຍ່ເພິ່ນນີ້ ຈັກກີ່ອູ້ໝູ່ນີ້ ພິລຶກພິໂລ ແຕ່ນີ້ ອັນນີ້ແຫຼະຜູ້ ອັນນີ້ແມ່ນຜູ້ເຈົ້າອັນກົກຍາງເພິ່ນນີ້ ຜູ້ເຈົ້າກົກຍາງເພິ່ນເນາະ ອັນນີ້ເນາະ. ມັນໃຈອັນນັ້ນໃຫ້ລູກເດ້ ມັນໃຈຂັນໄປໃຫ້ລູກເດ້. ໃຫຍ່ອີ່ຫຼີກົກຍາງຕົ້ນໆນີ້. ໂອ້ຍ ກົກຍາງໃຫຍ່ພີ່ນ້ອງ. ສະຫວັດດີ ເພິ່ນພາກັນນັ່ງກຳປ້ຳລຽນແຖວກັນເນາະ ນຳພຸ້ນ ວ່າແລ້ວເພິ່ນພາກັນລຽນແຖວກັນກຳປ້ຳຢູ່ພຸ້ນເນາະ. ເອົາ ຖືວ່າມື້ນີ້ໄດ້ມາທາງຫໍພະໄຕປິດົກ ຫຼືວ່າໜອງລຳຈັນເນາະ ພີ່ນ້ອງເນາະ ມາກາບສັກກາລະບູຊາຫໍໄຕປິດົກເນາະ ພະປົວແປງຢູ່ວັດວາເພິ່ນເດ້. ດັ່ງເດີມໂບຮານໂບຮານເນາະ. ຖືວ່າເນາະ ມື້ນີ້ໄດ້ມາວັດໜອງລຳຈັນ ຫຼືວ່າຫໍໄຕປິດົກເນາະ ຢູ່ທີ່ເມືອງຈຳພອນ ແຂວງສະຫວັນນະເຂດເດີ ມື້ນີ້ເດີ ໄດ້ບຸນຫຼາຍສາຍຍາວ ບຸນຮອດຍອດແກ້ວເນາະ ໄດ້ມາກັບຄູບາພະອາຈານສົມຊາຍ ສີສຳລານເນາະ ເຈົ້າອະທິການວັດບ້ານນາດູນີ້ ເພິ່ນໄດ້ມາເລາະເບິ່ງສາທຸໂມທະນາບຸນນຳ. ໂອ້ ເນາະ ອັນນີ້ເພິ່ນສ້າງໃໝ່ໄດ໋ນີ້ເນາະ ງາມພີ່ນ້ອງເອີຍເນາະ ສົມກັບເປັນມໍລະດົກລາວເຮົາວ່າຊັ້ນຊະເນາະ. ນີ້ ຕອນນີ້ມັນສິມເກົ່າເພິ່ນວ່າຊັ້ນຊະ ສາທຸໂມທະນາສຸກກາຍສຸກໃຈ ວັດໜອງລຳຈັນ. ເອົາ ອັນນີ້ກໍຖືແມ່ນຫໍແຈກ ຫຼືວ່າສາລາໂຮງທຳຫຼັງເກົ່າຂອງວັດໜອງລຳຈັນ ຫຼືວ່າວັດຫໍໄຕປິດົກເນາະ ພີ່ນ້ອງເນາະ. ກໍເກົ່າແກ່ໂບຮານພີ່ນ້ອງເນາະ ວັດເພິ່ນ ຜູ້ໃດຢາກສົນໃຈມາທ່ຽວກໍມາທ່ຽວເດີພີ່ນ້ອງເດີ ຢູ່ທີ່ເມືອງຈຳພອນ ແຂວງສະຫວັນນະເຂດ ວັດໜອງລຳຈັນ ຫຼືວ່າວັດຫໍໄຕປິດົກເນາະ ພີ່ນ້ອງເນາະ. ເປັນແຫຼ່ງທ່ອງທ່ຽວອີກແຫຼ່ງໜຶ່ງຂອງຊາວແຂວງສະຫວັນນະເຂດເດີພີ່ນ້ອງເດີ. ງາມໆ ວັດເພິ່ນເນາະ. ອ້າວ ຖືວ່າຂຶ້ນມາທີ່ຫໍແຈກສາລາໂຮງທຳຂອງວັດໜອງລຳຈັນພີ່ນ້ອງເນາະ. ໂອ້ຍ ເສົາເນາະ ດັ້ງເດີມເກົ່າແກ່ບູຮານເດີພີ່ນ້ອງເດີ ເພິ່ນຍຶດງາມອີ່ຫຼີເນາະ. ສົມກັບວ່າເປັນວັດເກົ່າວັດແກ່ເນາະ ວັດຖຸບູຮານນີ້ກໍວ່າແມ່ນໄດ້ນີ້. ອັນນີ້ແມ່ນຫໍທຳມາດເພິ່ນເນາະ ງາມໆ. ໂອ້ຍ ແຕ່ລຸ້ນເກົ່າເດີພີ່ນ້ອງເດີ ເບິ່ງແມ່ ເບິ່ງເສົານີ້ກໍໄດ້ເນາະ ມີແຕ່ເສົາໄມ້ລຸ້ນແຕ່ເກົ່າແຕ່ແກ່ເພິ່ນເນາະ. ນີ້ ໂອ້ ຫານທຳມາດເພິ່ນຂຶ້ນສະແດງທຳມະເທດສະໜາເດີ ເສົາເນາະພີ່ນ້ອງ ເອົາມາໃຫ້ເບິ່ງພີ່ນ້ອງ. ໂອ້ຍ ງົດງາມຕະການຕາເນາະ. ແມ່ນຜູ້ໃດຢາກມາທ່ອງທ່ຽວຊົມເບິ່ງກະມາເດີພີ່ນ້ອງເດີ ຢູ່ທີ່ບ້ານໜອງລຳຈັນເນາະ ເມືອງຈຳພອນ ແຂວງສະຫວັນນະເຂດ ຫຼືວ່າຫໍໄຕປິດົກ ວັດຫໍໄຕປິດົກ. ດຽວຈັກໜ່ອຍຊິໄປຖ່າຍຫໍໄຕໃຫ້ເບິ່ງເດີພີ່ນ້ອງ. ອັນແມ່ນສາລາໂຮງທຳຂອງເພິ່ນ ແປ້ນເພິ່ນກໍໄດ້ເນາະ ມີແຕ່ແຜ່ນໃຫຍ່ໆ ພີ່ນ້ອງເນາະ ແຕ່ກີ້ແຕ່ລຸ້ນເກົ່າບູຮານນະການເດີພີ່ນ້ອງເດີ ອັນນີ້ເດີ. ໂອ້ ໃຜຢາກມາເບິ່ງກໍຖືວ່າມາເບິ່ງໄດ້ເນາະພີ່ນ້ອງເນາະ ງົດງາມ. ເສົາຫໍແຈກ ເສົາສາລາໂຮງທຳເກົ່າໆ ເນາະພີ່ນ້ອງເນາະ ຍຶດດ້ວຍໄມ້ ພໍດີວິດຫົວຄົນຍ່າງພີ່ນ້ອງ. ສາທຸ ສາທຸ ໄດ້ມາເຫັນໄດ້ມາເບິ່ງພີ່ນ້ອງເນາະ ງົດງາມເຫຼືອເກີນ. ເອົາ ຖືວ່າມື້ນີ້ເນາະ ໄດ້ມາຫໍໄຕປິດົກ ໂອ້ ເນາະພີ່ນ້ອງ ວ່າຄວາມງົດງາມຂອງຫໍໄຕປິດົກຍັງງົດງາມຄືເກົ່າຄືເດີມພີ່ນ້ອງເດີເນາະ. ແມ່ນຜູ້ໃດຢາກມາທ່ຽວກໍຖືວ່າໃຫ້ມາທ່ຽວ. ນີ້ຫວາ? ໂອ້ ປານີ້. ຖືວ່າມື້ນີ້ມາທຳບຸນພີ່ນ້ອງ ໄດ້ມາປ່ອຍປາມື້ນີ້ ໄດ້ມາເກືອປາ ໂອ້ໂຫ ເກືອປາ ຄູບາກໍມານຳມື້ນີ້ເນາະ ມາກັບຄູບາເຮົາ ປາ ເກືອປາ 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 ເກືອປາ. ພຸ້ນລະ ອໍ ກຳລັງຂຶ້ນມາ. ບໍ່ຢາກເວົ້າເນາະ ປາຫຼາຍອີ່ຫຼີແລ້ວ ອັນນີ້ພຸ້ນ ຈົນວ່າ ກຳລັງຂຶ້ນມາ ກຳລັງຂຶ້ນ ພຸ້ນລະ. ໂອ້ຍ ສາທຸ. ພຸ້ນລະ ພຸ້ນ ພຸ້ນ ອັນນັ້ນແຮງໃຫຍ່ ພຸ້ນລະ ອັນນັ້ນ. ຢູ່ໃສ ຢູ່ໃສ? ພຸ້ນ ໃຫຍ່ ໃຫຍ່ບໍ່? ຫົວ. ຕອນນີ້ຍ່າງເລາະຊົມໄປທາງພຸ້ນເນາະ ຂົວເພື່ອຈະໄປຫາພະໃຫຍ່ເນາະ ຢູ່ທີ່ວັດໜອງລຳຈັນ ພະໃຫຍ່ໄປແບບນັ້ນ ສາທຸເນາະ ບຸນຮອດຍອດກ້ຽວ ມື້ນີ້ໄດ້ພາຄູບາອາຈານມາເນາະ ໜອງລຳຈັນ ພີ່ນ້ອງເອີຍ ຫໍໄຕປິດົກ ໂອ້ ສາທຸ ສາທຸເນາະ ມື້ນີ້. ຖືວ່າຕອນນີ້ໄດ້ມາຮອດເນາະ ທີ່ວັດ ທີ່ພະໃຫຍ່ເນາະ ວັດໜອງລຳຈັນ ພີ່ນ້ອງເອີຍ ພະພຸດທະຮູບ ໂອ້ຍ ຫຼາຍເນາະ ສາທຸ ສາທຸ ເຈົ້າພາບເຈົ້າມູນສັດທາທີ່ໄດ້ສ້າງຖວາຍນ້ອມມັນມາເນາະ ງາມເຫຼືອເກີນ ສຸກກາຍສຸກໃຈແລ້ວໄດ້ມາບັດນີ້ເດີ. ຄູບາເຮົານີ້ເພິ່ນກໍຍິ້ມເປີຍໆ ແລ້ວເພິ່ນມາເຫັນລິງແດ່ມື້ນີ້ ເນາະ. ແຕ່ວ່າມື້ນີ້ເນາະ ໄດ້ມາຮອດບຸນລະຫາໂຂງແລ້ວພີ່ນ້ອງເນາະ ຫຼືວ່າເປັນພະທາດອຸບມຸງເນາະ ເປັນພະທາດມິ່ງຂວັນຂອງຊາວເມືອງສອງຄອນ ແຂວງສະຫວັນນະເຂດເນາະ ທີ່ໄດ້ຈັດຂຶ້ນທຸກໆປີເນາະ ໃນລະຫວ່າງເດືອນ 2 ເພັງເນາະ ຫຼືວ່າເດືອນ 2 ອອກໃໝ່ 13 ຄ່ຳ ມື້ນີ້ກໍ 14 ຄ່ຳແລ້ວເນາະ ແຕ່ວ່າຍັງຢູ່ໃນບໍລິເວນວັດ ຫຼືວ່າທາດ ກຳລັງຊິບູຊົມບູຊາທາດເນາະ ສັກກາລະບູຊາ ຂໍພອນເນາະ ນຳອົງພະທາດອຸບມຸງເພິ່ນ.